ສະບາຍດີ, ໃນບົດຮຽນຕໍ່ໄປນີ້ ພວກເຮົາຊິນຳເອົາຮູບພາບ ຫຼືວ່າ image ເນາະ ເຂົ້າໄປເກັບໄວ້ຢູ່ໃນຕາຕະລາງຖານຂໍ້ມູນເນາະ. ວິທີການເຮົາຊິປະຕິບັດແນວໃດ? ເຮົາຊິເລີ່ມກັນເລີຍເນາະ. ເຮົາຊິນຳໃຊ້ເນາະ ນຳໃຊ້ຫຍັງດີ desktop pane ກ່ອນເນາະ. ຄວາມຈິງກໍບໍ່ຈຳເປັນເທົ່າໃດທີ່ຈະຕ້ອງໃຊ້ desktop pane ເນາະ, ຫາກແຕ່ວ່າໃຊ້ນີ້ກໍຍ້ອນເວລາເຮົາເລືອກຮູບໃຫຍ່ຂຶ້ນມາ ດຽວຮູບຊິໃຫຍ່ ຍັງຊິເຮັດໃຫ້ JFrame ເບິ່ງໄປໃນທາງທີ່ບໍ່ສວຍບໍ່ງາມເທົ່າໃດເນາະ. ເພາະສະນັ້ນຈຶ່ງເອົາ desktop pane ມາໃສ່ເພື່ອກຳຈັດບໍ່ໃຫ້ຮູບມັນຂະຫຍາຍໃຫຍ່ຂຶ້ນເນາະ, ໃຫ້ມັນຢູ່ໃນກອບຂອງຕົວນີ້ເນາະ. ໂອເຄ ເຮົາຈະເອົາ labels ຕົວນີ້ມາວາງຢູ່ໃນນີ້ ເພາະວ່າຊິເອົາ file ມາໂຊຢູ່ໃນທີ່ນີ້ເນາະ. ຈາກນັ້ນເຮົາຊິນຳໃຊ້ຕົວນີ້ ໃສ່ຊື່ໄປເລີຍວ່າ image ເນາະ, ຢ່າລືມເນາະ image ເນາະ. ໂອເຄ ຊິເອົາ ຫຼັງຈາກເອົາເຂົ້າມາແລ້ວ ຊິມາສະແດງຜົນຢູ່ໃນນີ້ວ່າຊັ້ນເນາະ. ເຮົາຈະເລືອກເອົາ button ອັນໜຶ່ງເນາະ, button ອັນໜຶ່ງເນາະ. Button ຕົວນີ້ໃສ່ຊື່ມັນວ່າ ເອົາຕົວຢ່າງໃສ່ cmd attach ເນາະ, cmd attach ທີ່ໃສ່ຊື່ມັນວ່າ attach ໃສ່ຊື່ຫຍັງກໍໄດ້ເນາະ, ອັນນີ້ໃສ່ຊື່ໃຫ້ເຂົ້າໃນລັກສະນະທ່າທາງ. ໂອເຄ ຫຼັງຈາກນັ້ນເຮົາຈະໃຫ້ເວລາເອົາ file ຕົວນີ້ເປັນຕົວເລືອກ file ເອົາ button ຕົວນີ້ເປັນຕົວເລືອກ file ມາເນາະ. ເຮົາຈະໃສ່ຫຍັງອີກ? Text field ສັກໜຶ່ງຕົວເນາະ ເພື່ອເອົາຮູບເຂົ້າມາປະກອບ ເອົາ path ຂອງ file ເອົາ path ຂອງ file ມາຢູ່ໃນນີ້ເນາະ. ທີນີ້ເຮົາຊິໃສ່ຊື່ຕົວນີ້ອອກກ່ອນເນາະ, ໃສ່ຊື່ຕົວນີ້ຊື່ວ່າ path ເນາະ, path ເນາະ file. ຈາກນີ້ເຮົາຈະທຳການກົດນີ້ແລ້ວໄປເລືອກອັນນີ້ເນາະ, ເຮົາຊິຂຽນ event action action performed ເນາະ. ເຂົ້າມານີ້ເນາະ ເຮົາຈະຂຽນຢູ່ທີ່ນີ້ເນາະ. ແຕ່ກ່ອນເຮົາຈະຂຽນນັ້ນ ໃນທີ່ນີ້ນີ້ເນາະ ເຮົາຊິເຂົ້າໄປປະກາດຕົວປ່ຽນບາງຕົວກ່ອນຢູ່ລຸ່ມນີ້ເນາະ. ເຮົາປະກາດລຽບຮ້ອຍ ຄືອາຈານໄດ້ປະກາດແລ້ວເນາະ, ອາຈານປະກາດໄວ້ແລ້ວເນາະ. ນີ້ມີ ອັນນີ້ບໍ່ກ່ຽວກັນເນາະ, ຕົວນີ້ເປັນກ່ຽວກັບຕົວນັ້ນ. ເຮົາມີປະກາດຊິ image icon ເປັນ format ເທົ່າກັບ null ເນາະ. ຕົວນີ້ເວລາຊິເອົາ file ມາສະແດງຜົນ ເຮົາຂຽນຕົວນີ້ເນາະ. ຕົວນີ້ເຮົາປະກາດໄວ້ວ່າ string file name ໃຫ້ເປັນ null ແລະ ຕົວນີ້ເວລາຊິ integer s ເນາະ ເປັນ serial ເນາະ. ໂອເຄ ຫຼັງຈາກນັ້ນເຮົາປະກາດໃຫ້ byte post ເປັນ person image ນີ້ເນາະ ມາເປັນ null ໄວ້ກ່ອນ. ເພາະວ່າເຮົາຊິ convert ເຮົາຕ້ອງການ ກ່ອນຊິເອົາເຂົ້າໄປໃນຕາຕະລາງຖານຂໍ້ມູນໄດ້ ເຮົາຕ້ອງ convert ມັນເປັນ binary ເນາະ. ເພາະສະນັ້ນ ໃນເບື້ອງຕົ້ນເຮົາຊິຂຽນຕົວນີ້ເນາະ, ເຮົາຊິຂຽນຕົວນີ້ນີ້ ໃຫ້ໄປເລືອກເອົາ file ຊະກ່ອນເນາະ, ໄປເລືອກເອົາ file ຊະກ່ອນ. ໂອເຄ ຢ່າລືມເບິ່ງຕົວລຸ່ມໃຫ້ເຂົ້າໃຈເນາະ, ດຽວຊິວ່າ ໂອ້ ຄືວ່າໄປໄວແທ້. ໂອເຄ ເນຍ ເອົາເບິ່ງກັນແລ້ວກັນ. ໂອເຄເນາະ. ໂອເຄ ຕ້ອງປະກາດເນາະ. ໂອເຄ ຈາກນັ້ນເຮົາຫວັງວ່າຊິເປີດທັນແລ້ວເນາະ. ໂອເຄ ຈາກນັ້ນເຮົາຊິໄປຂຽນໂຕໃຫ້ເລືອກ file ເລືອກ file ໄປໃສລະ? ໂອເຄ ຄືວ່າສັບສົນໄປເລີຍ. ໂອເຄ ຢູ່ນີ້ເນາະ. ທີນີ້ເຮົາຊິເລືອກ ຂຽນ J file chooser chooser ເປັນ ch mouse ເທົ່າກັບ new J file chooser ເນາະ ch ເທົ່າກັບ show open dialog ເນາະ ເທົ່າກັບ null ກ່ອນເນາະ. ແລ້ວ file ເປັນ f ຕົວຢ່າງຊີ້ເນາະ ch get selected files ເນາະ ສູນຊະກ່ອນ. ແລ້ວ file name ທີ່ເຮົາປະກາດກັນຢູ່ລຸ່ມພຸ້ນເນາະ ເທົ່າກັບ f get absolute path ເນາະ. ຈ າກນັ້ນເຮົາຂຽນ path path ກໍຄືລັກສະນະວ່າ ເຮົາມາແຕ່ໃສ່ path ຕົວນີ້ເນາະ ເອົາສາຍເບິ່ງຄືນອີກບາດໜຶ່ງ ນີ້ເນາະ ໃສ່ຊື່ຂອງມັນ ຊື່ variable ຊື່ວ່າ path ຈັ່ງຊີ້ເນາະ ເນີ. ໂອເຄ ຂຽນ path path set text ເນາະ ເອົາອີ່ຫຍັງມາ file name ມາ. ໂອເຄ ອັນນີ້ເປັນການທຳການເລືອກໄຟລ໌ມານີ້ໄດ້ແລ້ວເນາະ ເນາະ ອາຈານສະເພາະໄຟລ໌ຕົວນີ້ເນາະ. ໂອເຄ ເລືອກມາແລ້ວ ອັນນີ້ ຈາກນັ້ນຊິມາຂຽນຫຍັງ try ຊິທຳການ convert ເລືອກມາໄດ້ແລ້ວ and catch ເນາະ ຂຽນຄືເກົ່າຢູ່ແລ້ວເນາະ J option and show message dialog null e exception a. ໂອເຄ ສຸດໆ ໄປຕັ້ງໜ້ອຍໜຶ່ງເນາະ ເປີເຊັນ mn ໃນນີ້ເຮົາຂຽນ file image ເທົ່າກັບ new file file name ເອົາມາກ່ອນເນາະ file input stream ເທົ່າກັບ new file input stream ເນາະ ເອົາຫຍັງມາ image input stream image ມາເນາະ. ໂອເຄ ມັນຈະຟ້ອງແນວນີ້ ແລ້ວເຮົາຈະເລືອກເອົາເນາະ come on ຂຽນຜິດ ແລ້ວກໍ file input stream file input stream ອ້າຍ ເປັນຈັ່ງບໍ່ວ່າເນາະ fs ຊີ້ເນາະ. ຕົວນີ້ອາດຈະຕ້ອງ import ຢ່າລືມເນາະ ຢ່າລືມວ່າ import ເອົາ ຄັນວ່າມັນໝາຍທ້ວງນີ້ຈະຕ້ອງ import ໜ້ອຍເນາະ import ເອົາໜຶ່ງມາແລ້ວແມ່ນ import java file import file input stream ເນາະ ແລ້ວກໍ import io byte array output stream ເນາະ ບໍ່ຊັ້ນກໍຈ້ຳ io ແລ້ວກໍດາວ ຈ້ຳຈຸດກໍເບິດເນາະ ແບບນັ້ນເນາະ ຄັນບໍ່ຢາກຂຽນແຕ່ລະຕົວລະຕົວເນາະ. ໂອເຄ ອັນນີ້ສະແດງໃຫ້ເຫັນເນາະວ່າ ໄປຊະລະ ໂອເຄ ບໍ່ແມ່ນຕົວນີ້ and action action forward ໂອເຄ ທຳການ convert ໄປຕໍ່ເນາະ. ໂອເຄ import ມາແລ້ວເນາະ ຕົວນີ້ byte array output ເນາະ byte array output stream ຕົວນີ້ກໍໄດ້ import ມາຄືກັນເນາະ. ຄັນມັນມີໝາຍທ້ວງແລ້ວໃຫ້ຄລິກໃສ່ນີ້ ແລ້ວກໍໝາຍທ້ວງປະມານນັ້ນເນາະ ແລ້ວກໍ import ເຂົ້າມາເນາະ. ໂອເຄ append bos ເທົ່າກັບ new byte array output output stream ຈຸດເນາະ. ຈາກນັ້ນເຮົາຈະທຳການ convert byte square bracket ເປັນ buff ເທົ່າກັບ new byte ໃນ 1024 ເນາະ ເນາະ ໃຊ້ເວລາການ convert ໃສ່ການຕົວນີ້ເນາະ. ໂອເຄ for ໃສ່ for loop ເນາະ int read num ເຮົາຈະປ່ຽນໃຫ້ເຮັດຫຍັງ ໃຫ້ read num ນີ້ ເທົ່າກັບ fs ຕົວເທິງນີ້ fs ຕົວນີ້ ຍັງ read read ຍັງ read buf buff ເນາະ. ເທົ່າກັບ -1 ໂອເຄ Yeah, let's check what is that. BOS ເນາະ ເທົ່າກັບ right BOS dot right ໂອ້ ພວກເຮົາຂຽນອີ່ຫຍັງຜິດຢູ່ເທິງນີ້ right ໂອເຄ right buff ເນາະ ຈຸດ zero ເນາະ ແລ້ວກໍເປັນ read ນຳ ຈາກນັ້ນຢູ່ໃນນີ້ເຮົາຊິຂຽນ fix ຕົວນີ້ກ່ອນແມ່ນຫຍັງ read integer for integer read num ເທົ່າກັບ fs ຂ້ອຍຂຽນຫຍັງຜິດຢູ່ນີ້ read of for read num ເທົ່າກັບ fs ເທົ່າກັບ for loop ຈະຕ້ອງໃສ່ຈ້ຳຈຸດຢູ່ທີ່ນີ້ idiots ເທົ່ານີ້ກໍຜິດນະ ໃນທີ່ນີ້ໜ້າຈະ person image ເທົ່າກັບ BOS dot to byte array ເນາະ ຈ້ຳຈຸດ ໂອເຄ ຕົວນີ້ເປັນ part ໜຶ່ງເນາະ ທີ່ໃນເບື້ອງຕົ້ນເຮົາຂຽນບອກວ່າໃຫ້ເລືອກໄຟລ໌ມາກ່ອນເນາະ ແລ້ວກໍຫຼັງຈາກນັ້ນ convert ໃຫ້ເປັນ binary ເນາະ ເຊິ່ງວ່າເຮົາຊິກົດຕົວນີ້ປຶບ ຊິເລືອກມາຢູ່ນີ້ເນາະ ເອົາ ອັນນີ້ເປັນ part ໜຶ່ງເນາະ ໂອເຄ ເອົາໄວ້ສ່ຳນີ້ກ່ອນເນາະ take care.